ສະບາຍດີເນາະ, ອັນນີ້ຊ່ອງຄົນລາວບ້ານນອກເນາະ. ເຮົາຊິພາມາເບິ່ງຂົວຢູ່ລັດ Oregon over 100 ປີເນາະ. ອັນນ່າ ກ່ອນຊິໄປເຮົາກໍຂໍ ຄົນລາວບ້ານນອກກໍຂໍໂທດຂໍອະໄພນຳພີ່ນ້ອງເນາະ, ບໍ່ໄດ້ເຮັດຄລິບເນາະ, ເປັນໄຂ້ຕິດປາຍລະ. ຫຼັງຈາກກັບມາແຕ່ລາວ ມື້ນີ້ເຮົາເລີຍຊິມາຖ່າຍຂົວຢູ່ລັດ Oregon ຢູ່ Eagle Point ອາຍຸ over 100 ປີ. ຕົວນີ້ເປັນຢູ່ແຖວ Eagle Point ຢູ່ລັດ Oregon. ຂົວຕົວນີ້ເຂົາເຈົ້າເຮັດຂຶ້ນມາໃໝ່, ຕົວນີ້ເຮັດຂຶ້ນມາໃໝ່. ແລ້ວເຮົາຊິມາເບິ່ງໂຕນີ້, ໂຕນີ້ມັນຊິເປັນຂົວເກົ່າ ໂຕນີ້ ຂົວເກົ່າຂອງລັດ Oregon ຢູ່ Eagle Point. ເຮົາຊິເຂົ້າໄປເບິ່ງທາງໃນເນາະ, ແຕ່ວ່າໂຕເກົ່ານີ້ເພິ່ນຊິບໍ່ໃຫ້ລົດເຂົ້າ, ເພິ່ນຊິໃຫ້ແຕ່ຄົນຍ່າງເອົາ, ລົດທ່ຽວບໍ່ໄດ້ ເພາະວ່າເພິ່ນສ້າງໂຕນັ້ນຂຶ້ນມາແທນ. ສ້າງໂຕນັ້ນຂຶ້ນມາແທນ, ຂົວໂຕນັ້ນຂຶ້ນມາແທນ. ໂຕນີ້ເພິ່ນ over 100 year. ດຽວເຮົາຊິເຂົ້າໄປເບິ່ງທາງໃນເນາະ, ຊິພາເຂົ້າໄປເບິ່ງທາງໃນ. ເພິ່ນໃຫ້ຍ່າງເອົາ, ເພິ່ນບໍ່ໃຫ້ຄົນຂີ່ລົດໂຕນີ້, ເພິ່ນໃຫ້ຂີ່ໂຕນັ້ນ, ເພິ່ນສ້າງຂຶ້ນມາແທນໂຕນັ້ນ. ແຕ່ວ່າໂຕນີ້ນີ້ຮອດ 100 ປີ, ໂຕນີ້ຂີ່ລົດຖີບໄດ້, ມີຄົນຂີ່ລົດຖີບມາຢູ່. ກໍຊິມາເບິ່ງນ້ຳເນາະ, ນ້ຳກໍໄຫຼລົງຢູ່. ຕອນນັ້ນມັນຂົວເພິ່ນສ້າງຂຶ້ນມາແທນໂຕນີ້, ໂຕນີ້ນີ້ໄດ້ 100 ປີລະ. ນີ້ກໍຊິເປັນນ້ຳ, ນ້ຳທີ່ໄຫຼລົງມາຂົວທີ່ເພິ່ນເຮັດຂ້າມເນາະ. ເຮົາຊິມາເບິ່ງອັນນ່າ ທາງໃນເນາະ, ທາງໃນຊິເປັນແບບຊີ້ ເປັນຂົວຂອງລັດ Oregon ເນາະ. ຮອດ 100 ປີລະ, ປະມານ 110 120 ປີນີ້ລະ. ນີ້ເພິ່ນກໍຊິຂຽນຕິດໄວ້ທາງຂວານີ້, ຂຽນຕິດບອກໄວ້ ເທົ່າໃດປີ ເທົ່າໃດປີ ເພິ່ນກໍບອກຢູ່ນະຮະ. ເຮົາຊິຍ່າງໄປເບິ່ງລອບໆເນາະ, ຍ່າງເຂົ້າໄປເບິ່ງລອບໆ. ຂົວໂຕນີ້ເຮົາກໍເຄີຍມາກັບຄົນທີ່ເຮົາມານຳ ມາຖ່າຍຮູບນຳເນາະ, ມາຫຼິ້ນເທື່ອໜຶ່ງລະ. ອັນນີ້ເຮົາມາເທື່ອສອງ. ຫຼັງຈາກເຮົາກັບມາແຕ່ລາວ ຫາກໍໄຂ້ ໄຂ້ທຸກມື້ ກໍຂໍໂທດຂໍອະໄພນຳ FC ເຮົາກໍບໍ່ໄດ້ຖ່າຍຄລິບລົງດົນແລ້ວເນາະ. ອັນນີ້ກໍຊິເປັນບັນຍາກາດລອບໆອອກມາເນາະ, ກໍຊິເປັນແບບຊີ້. ທາງນັ້ນກໍຂົວໂຕໃໝ່ ເພິ່ນເຮັດຂຶ້ນມາແທນໂຕນີ້, ກໍຊິຕິດທຸງໄວ້. ເພິ່ນກໍຊິບອກ ມີປະກາດ, ກໍຊິມີອັນທາງຍ່າງ ຄົນຍ່າງຫຼິ້ນລົງໄປເບິ່ງນ້ຳເບິ່ງຫຍັງເດ້. ເພິ່ນຂຽນອັນນ່າ ເພິ່ນຂຽນປະໄວ້ໃນນີ້ ຕິດໄວ້ໃນນີ້. ເພິ່ນເຮັດຂຶ້ນ 1922 1922. ຊິອອກມາເບິ່ງເທິງໆ ເພິ່ນກໍຕິດໄວ້ຢູ່ເທິງຫັ້ນຄືກັນ, ຢູ່ເທິງຫັ້ນເພິ່ນກໍຂຽນໄວ້ 1922. ນີ້ເຮົາກໍຊິເບິ່ງບັນຍາກາດລອບໆເນາະ, ລອບໆຂອງເມືອງ Eagle Point ລັດ Oregon. ທຳມະຊາດກໍຊິເປັນຈັ່ງຊີ້ລະ, ມີນ້ຳໄຫຼ. ຕອນນັ້ນກໍຊິເປັນຂົວໂຕໃໝ່ເພິ່ນສ້າງຂຶ້ນມາແທນ. ອັນນີ້ກໍຊິເປັນຫົນທາງເນາະ, ຕິດກັບຫົນທາງ. ກໍຊິຕິດທຸງເຕັມເບິດ ເພາະວ່າໂຕນີ້ມັນເປັນຄ້າຍໆເມືອງທີ່ວ່າເກົ່າແກ່ນະ, ເພິ່ນຕິດທຸງໄວ້ເຕັມເບິດຢູ່ແຖວນີ້. ນີ້ກໍມີຄົນຍ່າງ, ມີແຕ່ຄົນຍ່າງກັບຂີ່ລົດຖີບໄດ້ເນາະ ຢູ່ນີ້ເນາະ. ເຮົາກໍມາຖ່າຍອັບເດດໃຫ້ເບິ່ງ, ຫຼັງຈາກເປັນໄຂ້ ເຮົາກໍບໍ່ມີເວລາຊິໄດ້ຖ່າຍວິດີໂອອີກ. ເຮົາກໍຊິໃຫ້ພີ່ນ້ອງໄດ້ເບິ່ງຄລິບ. ກໍຂໍໂທດຂໍອະໄພທີ່ວ່າບໍ່ໄດ້ເຮັດຄລິບດົນເນາະ, ເພາະວ່າເຮົາກໍບໍ່ສະບາຍ ໄຂ້ຫວັດ ຫຼັງຈາກກັບມາແຕ່ປະເທດລາວເນາະ. ແລ້ວກໍເບິ່ງບັນຍາກາດຂົວເນາະ ທີ່ເກົ່າແກ່ທີ່ສຸດໃນລັດ Oregon 110 ປີບໍ່ 120 ປີນີ້ແຫຼະ. ພື້ນກໍ ແຕ່ເພິ່ນມາເຮັດອັນນັ້ນ ເຫຼັກອັນນີ້ຕັນໄວ້ ບໍ່ໃຫ້ຄົນຂີ່ລົດໃຫຍ່ຂຶ້ນ ນອກຈາກຂີ່ລົດຖີບ. ກໍບັນຍາກາດລອບໆ ນັ້ນກໍແມ່ນລົດຂອງຄົນບ້ານນອກເນາະ. ແລ້ວກໍ ໂອເຄ ເຮົາກໍຊິຂອບມົກຂອບໃຈນຳ FC ທີ່ຕິດຕາມເນາະ ທີ່ໃຫ້ກຳລັງໃຈມາຕະຫຼອດເນາະ. ເຮົາກໍເຮັດຫຍັງຜິດພາດກໍຂໍໂທດຂໍອະໄພເນາະ. ເຮົາບໍ່ໄດ້ເຮັດຄລິບຕໍ່ ເພາະຍ້ອນບໍ່ສະບາຍ. ເຮົາກໍກັບມາໄປເຮັດວຽກໄດ້ມື້ໜຶ່ງ ແລ້ວກໍບໍ່ສະບາຍເລີຍເນາະ. ກໍຂໍໃຫ້ FC ຂໍໂທດຂໍອະໄພນຳ FC ເນາະ. ກໍເປັນຈັ່ງໃດກໍສະໜັບສະໜູນຄົນລາວບ້ານນອກແດ່ເນາະ, ກົດໄລ ກົດແຊ ກົດ Subscribe ໃຫ້ແດ່ເນາະ ເພື່ອເປັນກຳລັງໃຈເນາະ. ໂອເຄ ເຮົາເຈີກັນໃໝ່ໃນວິດີໂອໜ້າເນາະ. ຂອບໃຈຫຼາຍໆ ບາຍບາຍ.